ເຮໂລ ສະບາຍດີ ສະຫວັດດີຄ່ະ. ມື້ນີ້ມາພົບກັບສາວວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວວອນຈະພາທຸກຄົນມາຊົມວິວທີ່ໜອງສີ່ໝື່ນ ທີ່ຢູ່ບ້ານສາວວອນເນາະທຸກຄົນ. ຊຶ່ງໜອງສີ່ໝື່ນແຫ່ງນີ້ເນາະ ສາວວອນກໍເຄີຍມາຕັ້ງແຕ່ນ້ອຍໆເນາະ ມາເກັບຜັກ ມາຫາປູຫາປານັ້ນແຫຼະທຸກຄົນເນາະ ແລ້ວກໍບໍ່ໄດ້ມາດົນແລ້ວເນາະ. ມື້ນີ້ກໍດີໃຈເນາະ ທີ່ໄດ້ມາເບິ່ງໄດ້ມາເຫັນເນາະທຸກຄົນ. ຄືວິວສວຍງາມແຮງນະ ເປັນແບບແມ່ນ້ຳທຳມະຊາດເນາະທຸກຄົນເນາະ ເປັນໜອງບຶງ ເປັນໃຫຍ່ ໃຫຍ່ຫຼາຍນະທຸກຄົນເນາະ. ງານວັນນີ້ເນາະ ເພິ່ນກໍຈະຈັດໃສ່ແບບວ່າເປັນງານວັນແມ່ຍິງລາວເນາະທຸກຄົນ ເພາະວ່າວັນແມ່ຍິງລາວຖືກວັນທີ 8 ເດືອນ 3 ເນາະ ແຕ່ວ່າເພິ່ນຈະຈັດວັນທີ 7 ເດືອນ 3 ເນາະທຸກຄົນ. ສະຖານທີ່ແຫ່ງນີ້ເນາະ ທຸກໆປີເພິ່ນຈະຈັດງານແບບນີ້ເນາະ ກໍຈະມາຮ່ວມມ່ວນຊື່ນກັນຢູ່ ນະ ຈຸດນີ້ເນາະ. ນີ້ກໍເປັນປີແລກທີ່ສາວວອນໄດ້ມາເຫັນມາຊົມແບບນີ້. ໜອງສີ່ໝື່ນແຫ່ງນີ້ເນາະ ກໍຖືວ່າມີປະຫວັດສາດມາຢ່າງຍາວນານທຸກຄົນ ແຕ່ສາວວອນກໍບໍ່ຮູ້ລາຍລະອຽດເລິກເຊິ່ງເນາະ ສາວວອນຕ້ອງຂໍອະໄພເດີ. ແລະ ມື້ນີ້ເນາະ ສາວວອນກໍໄດ້ມາກັບໝູ່ເພື່ອນຫຼາຍຄົນເລີຍ. ໄປ ເຮົາໄປເບິ່ງບັນຍາກາດພ້ອມໆກັນເລີຍ Let's go! ແລະ ຈຸດນີ້ເນາະ ກໍຈະເປັນຈຸດທີ່ຂາຍເຄື່ອງດື່ມເດີເນາະ. ເນາະ ມາໂຊນດ້ານນີ້ເນາະ ກໍຈະເປັນຈຸດທີ່ແບບເພິ່ນຂາຍຂອງເນາະທຸກຄົນ. ມີເຄື່ອງຫຼິ້ນເນາະ ມີຂອງຢູ່ຂອງກິນອີ່ຫຍັງປະມານນີ້ເນາະ. ກໍຈະມີປະຊາຊົນເນາະ ມາຮ່ວມມ່ວນຊື່ນເນາະ. ລຳວົງກໍຖືວ່າໃຫຍ່ເນາະທຸກຄົນ ໜຸ່ມສຳພັນເນາະທຸກຄົນ ເວທີໃຫຍ່ເລີຍເນາະ. ເນາະ ບ້ານໜຶ່ງມີນາຍບ້ານ ເລຂາພັນບ້ານ ຮອງນາຍບ້ານສາມທ່ານເນາະ. ໂອ້ ຍັງພິມມາແລ້ວ. ເອົາ MZ ເພິ່ນມອບເຄື່ອງຊຸກຍູ້ ເປັນເຄື່ອງກິລາ ໃຫ້ແກ່ກຸ່ມນັກຮຽນເຈັດບ້ານເດ້ເນາະ. ຖ້າບໍ່ມີການແຂ່ງຂັນກິລາຕ່າງໆ ໂດຍ ສະບາຍດີ. ຈັ່ງໃດເຈ້? ເອົາລູກຫຍັງບໍ່ມີບັດຕາ ເອົາລູກຫຍັງຜະສົມແຊບລູກເດີ. ຈັ່ງໃດຈັ່ງຊິມາອຸດໜູນເດີ. ຖ່າຍຄລິບກ່ອນ. ນີ້ເນາະທຸກຄົນ ບັນຍາກາດກໍຖືວ່າຄຶກຄື້ນເນາະ. ເພິ່ນກໍຈະຂາຍຕຳບັກຫຸ່ງ ຂາຍທອດລູກຊີ້ນ ທອດດອກເນາະ ຂາຍໄອຕິມ ຂາຍນ້ຳເນາະທຸກຄົນ. ມີເຂົ້າຫຼາມປີ້ງໄກ່ເນາະ ອີ່ຫຍັງປະມານນີ້ເນາະທຸກຄົນ. ໜ້າກິນຂະໜາດເລີຍທຸກຄົນ ຫອມໆນີ້ເນາະ. ໂອ້ໂຫ ນີ້ເນາະທຸກຄົນ. ທາງໂຊນດ້ານນັ້ນເນາະ ກໍຈະເປັນໂຊນທີ່ວ່າຈອດລົດເນາະທຸກຄົນ ຈອດລົດຈັກ ຈອດລົດໃຫຍ່ເນາະ ກໍຈະມີເຈົ້າໜ້າທີ່ຄອຍເບິ່ງດູແລໃຫ້ເນາະທຸກຄົນ. ຈອດລົດເນາະ ເພິ່ນກໍຈະໄດ້ເກັບປີ້ຄ່າຈອດເນາະ ຄ່າຝາກລົດເນາະທຸກຄົນ. ກໍຈະເປັນປະມານນີ້ເດີນີ້ເນາະ. ອັນນີ້ຄືໂຊນຈອດລົດໃຫຍ່ເນາະ ເພິ່ນກໍຈະເຄຍສະຖານທີ່ເນາະ ໃຫ້ຈອດແບບສະດວກສະບາຍ. ນີ້ທຸກຄົນ ນີ້ຄືຈຸດໄຮໄລເລີຍເນາະ. ອັນນີ້ກໍຄືເປັນຫໍເນາະທຸກຄົນ ຫໍບ້ານເນາະທຸກຄົນ. ຈະມີ ເພິ່ນຮ້ອງຫຍັງ ມີເຈົ້າມີຈອມຫັ້ນແຫຼະເນາະທຸກຄົນເນາະ. ຄືສາວວອນກໍບໍ່ໄດ້ເຄີຍມາກາບເນາະ ສາວວອນມາ ສາວວອນກໍໄດ້ຂຶ້ນໄປກາບແລ້ວເນາະທຸກຄົນ. ກໍຄືສາລາປູ່ໄຊໂຍນັ້ນເອງທຸກຄົນເນາະ. ຖືວ່າສະຖານທີ່ນີ້ເປັນສະຖານທີ່ສັກສິດເນາະທຸກຄົນ. ໃຜມາຂໍຫຍັງ ມາບົນ ມາກ່າວຫຍັງໄວ້ ກໍມີຄົນທີ່ແບບສຳເລັດກໍຖືວ່າຫຼາຍເນາະທຸກຄົນ. ສຳລັບໃຜທີ່ວ່າຢາກມາກາບມາໄຫວ້ເນາະ ກໍຖືວ່າມາໄດ້ເດີ. ແລະນີ້ກໍເປັນບັນຍາກາດໂດຍລອບເນາະທຸກຄົນ. ສາວວອນກໍຢາກໃຫ້ທຸກຄົນໄປເບິ່ງພາບບັນຍາກາດນຳກັນເນາະທຸກຄົນເນາະ. ທາງດ້ານນີ້ເນາະ ກໍຈະເປັນຫ້ອງນ້ຳໄວ້ຄອຍບໍລິການໃຫ້ປະຊາຊົນໄດ້ໃຊ້ເນາະທຸກຄົນ. ທີ່ຂາດບໍ່ໄດ້ເນາະ ໃນລຳວົງເນາະ ກໍຕ້ອງມີລຳວົງລາວເນາະທຸກຄົນ. ສາວວອນກໍຕ້ອງຂໍອະນຸຍາດບຸກຄົນໃນຄລິບນຳເດີ ທີ່ແບບຖ່າຍຄລິບແບບນີ້ເນາະທຸກຄົນ. ນີ້ເນາະ ທຸກຄົນກໍແບບມີຄວາມມ່ວນຊື່ນເນາະ ໄດ້ມາພົບປະກັນເນາະ ດົນໆເນາະ ກໍຈະໄດ້ມາເຈີກັນ ໄດ້ມ່ວນຊື່ນແບບນີ້ນຳກັນເນາະທຸກຄົນ. ທຸກຄົນກໍຖືວ່າແບບເປັນກັນເອງ ຮັກແພງກັນເນາະ ຄົນລາວທຸກຄົນ. ນີ້ແຫຼະ ກໍຈະເປັນປະມານນີ້ເນາະ ພາບບັນຍາກາດເນາະ. ຄົນທີ່ມີຜົນງານດີເດັ່ນ ບຸກຄົນທີ່ຊຸກຍູ້ອຸປະກຳນຳສູ່ໃນປູ່ໄຊໂຍເຮົານີ້ແຫຼະເນາະ. ເອົາ ສະຫະພັນແມ່ຍິງກະຊວງເນາະ ອັນນີ້ ເອົາ ຊ່າງພາບເຮົາຖ່າຍຮູບແດ່ ບໍ່ໃຈລໍເດີພີ່ນ້ອງເຮົາ ເວລາເຮົາກໍຍັງຫຼາຍຢູ່ດອກ. ໄຟແສງສີເພິ່ນຍັງບໍ່ໄດ້ໄຕ້ເທື່ອ ໄຕ້ກໍຄືໝູ່ຮຸ່ງແທ້ ເພາະມັນຍັງສວຍເພິ່ນວ່າເນາະ. ກໍດີ ເລື່ອນ ວິລະວົງ ຜູ້ຊີ້ນຳກຸ່ມເຫຼົ່າເຮົາຂຶ້ນມາປົກກາງເວທີ ຮັບເອົາເຄື່ອງຈາກບໍລິສັດ MMZ ເພິ່ນຈະມອບເຄື່ອງຊຸກຍູ້ ເປັນຫຼາຍກໍຈະຂໍໃບຍ້ອງຍໍຈາກຂັ້ນແຂວງ. ອັນນີ້ກໍຂໍຂັ້ນເມືອງກ່ອນເນາະ. ຖ່າຍຮູບເອົາເດີ. ອັນນີ້ຕາງໜ້າມອບເນາະ ໃບກຽດຕິຄຸນ. ມາຮອດນີ້ເນາະ ສາວວອນກໍຈະໄດ້ຂໍຈົບຄລິບແຕ່ພຽງເທົ່ານີ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈ ກໍຢ່າກົດຂ້າມໂຄສະນາເດີ. ເຈີກັນຄລິບຕໍ່ໄປເນາະ. ບາຍບາຍ.